ພາບມາ ບາດນີ້ກະມາຢູ່ທີ່ບ້ານທົ່ງເຊັດ ພີ່ນ້ອງເອີຍ ເມືອງປາກຊ່ອງ ແຂວງຈຳປາສັກ ພີ່ນ້ອງເອີຍ ເພາະວ່າເປັນສວນຜັກທ່ອງທ່ຽວ ພີ່ນ້ອງເອີຍ. ເລີຍມື້ນີ້ເປັນມື້ທີ່ວ່າວ່າງແດ່ ພີ່ນ້ອງເອີຍ ບໍ່ໄດ້ອັບເດດ ຫຼືວ່າບໍ່ໄດ້ໄປຕໍ່ເຕີມແລ້ວ ທາງເຮືອນຕາກັບຍາຍ ພີ່ນ້ອງເອີຍ ເປັນເສັດສົມບູນ ກໍເລີຍວ່າຊວນນ້ອງບຸດສະບາເພິ່ນອອກມາທ່ຽວ ພີ່ນ້ອງເອີຍ ມາພັກຜ່ອນນັ້ນແຫຼະ ພີ່ນ້ອງເອີຍ. ເພາະວ່າເຫັນແຕ່ລະຄລິບມີແຕ່ເຮັດວຽກ ເຮັດແຕ່ວຽກ ພີ່ນ້ອງເອີຍ. ໂອ້ ບັນຍາກາດໂຄດດີ ພີ່ນ້ອງເອີຍ ລົມພັດເຢັນຈ້ອຍໆ ແຖວນີ້ ພີ່ນ້ອງ. ພີ່ນ້ອງເອີຍ ຫັນໜ້າຫັນຕາເຮົານີ້ເດີ ພີ່ນ້ອງເດີ ມາກັບນ້ອງບຸດສະບາເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ມາທ່ຽວມື້ນີ້ ວ່າບໍ່ໄດ້ອອກມາທ່ຽວດົນເລີຍ ບໍ່ເຄີຍມາ ມາພັກຜ່ອນພັກກາຍ ພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ໄປ ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມບັນຍາກາດທີ່ວ່າຢູ່ຂ້າງໃນ ພີ່ນ້ອງ ວ່າຊິເປັນຈັ່ງໃດ ເພາະວ່າກະເຄີຍມາຢູ່ ແຕ່ວ່າຕອນນັ້ນມັນດົນ ພີ່ນ້ອງເອີຍ. ບ່າວຊາຍກໍເຄີຍມາຢູ່ເທື່ອໜຶ່ງ ແຕ່ວ່າດົນເຕີບແລ້ວທີ່ວ່າບໍ່ໄດ້ມາ. ໄປ ດຽວໄປເບິ່ງວ່າເພິ່ນເສຍຄ່າເຂົ້າບໍ່ ຫຼືວ່າແນວໃດ. ແຕ່ກີ້ແມ່ນເສຍຄ່າເຂົ້າພາຍໃນພຸ້ນແຫຼະ ເພາະວ່າເພິ່ນກໍຊິເກັບ ເວລາເຮົາໄປຍ່າງເບິ່ງ ຍ່າງໆ ນຳຫຼັງເນາະ. ບໍ່ຮູ້ ບໍ່ເຄີຍມາ. ຮະ? ບໍ່ຮູ້ ບໍ່ເຄີຍມາ. ຍັງບໍ່ທັນເຄີຍມາອີກ. ໂອ້ ພໍດີເລີຍຊະ ມີແຕ່ບ່າວຊາຍໄດ້ເຄີຍມາ. ແຕ່ກີ້ເຂົາເກັບນີ້ ເຂົາເກັບຄ່າຫຍັງວະ ຄ່າເຂົ້າຊົມ. ຕອນນັ້ນຄົນໜຶ່ງຄົນລະ 10 ພັນ. ເຂົາກໍຕ້ອງເກັບຢູ່ແລ້ວ. ແຕ່ຕອນນີ້ບໍ່ຮູ້ວ່າຊິເຂົາເກັບເທົ່າໃດຕອນນີ້. ໂອ້ ບ່ອນໃດເດເນາະ ປະລົດນີ້ເນາະ ໝ່ອງນີ້ບໍ່? ພີ່ນ້ອງເອີຍ ກະປະເບິ່ງລົດຢູ່ນີ້ ປະໄວ້ຢູ່ນີ້. ໄປ ດຽວເຂົ້າໄປເບິ່ງຄາວໜຶ່ງພີ່ນ້ອງ ວ່າຈັກບ່ອນໃດ ຈັກເພິ່ນໃຫ້ຖ່າຍຫຼືບໍ່ພີ່ນ້ອງເອີຍ. ຢ້ານເຂົ້າໄປເພິ່ນບໍ່ໃຫ້ຖ່າຍ ກະບໍ່ໄດ້ຖ່າຍແລ້ວພີ່ນ້ອງເອີຍ. ເພິ່ນເປີດບໍ່? ສະບາຍດີເດີ. ຄົນໜຶ່ງ 10 ພັນເຈົ້າ. ໂດຍ ຄົນໜຶ່ງ 10 ພັນ. ຈ່າຍຢູ່ນີ້ເລີຍບໍ່ເອື້ອຍ? ແມ່ນ ຈ່າຍຢູ່ນີ້ເລີຍ. ມາແຕ່ດຳບໍ່? ແມ່ນ ມາແຕ່ດຳ. ໃສ່ເງິນ ເປັນຕຸກກະຕານີ້ ຂອບໃຈເດີ. ໂອ້ ອີຫຍັງນີ້? ດອກໄມ້. ໂອ້ ບໍ່ເຄີຍເຫັນເລີຍດອກ. ໄປ ໄປເບິ່ງທາງໃນ ຈັ່ງໃດຈຶ່ງມາເບິ່ງພີ່ນ້ອງ. ໄປຍ່າງເບິ່ງທາງໃນພີ່ນ້ອງເອີຍ. ໂອ້ ພານ້ອງເພິ່ນມາທ່ຽວນີ້. ໄປເລີຍເດ້ ທາງໃດ ທາງໃດບໍ່ເຄີຍເຫັນກໍໄປເບິດເດ້ພີ່ນ້ອງເອີຍ. ຄືກົກອະງຸ່ນນັ້ນແຫຼະ. ຍັງຄືເກົ່າ ບໍ່ສາຍເບິ່ງ. ໝາກອຶໃຫຍ່ນີ້. ໝາກອຶໃຫຍ່. ມາຢູ່ນີ້ມັນຈະບໍ່ມີແນວຢູ່ແນວກິນພີ່ນ້ອງເອີຍ. ໄປທາງນີ້. ນີ້ບ່ອນທີ່ວ່າເພິ່ນອັນນັ້ນເອົາໄວ້ອີ່ຫຍັງ ດອກໄມ້ອັນນັ້ນ ໄປເບິ່ງເບິ່ງ. ເບິ່ງໄດ້ບໍ່? ໄດ້ ເພິ່ນເປີດເດ້ ຄັນເພິ່ນເປີດນັ້ນເຂົ້າມາໄດ້. ຕົ້ນຫຍັງໂຕນີ້? ຜັກບໍ່? ໂອ້ ໂອ້ ມັນຈະເປັນຊ້າງເນາະ ຜ້າຫອມປອມ ຜ້າຫອມປອມໃຫຍ່ ເຂົາກະ ບ່ອນນີ້ບ່ອນ ໂອ້ ເນາະ. ຫຶ? ມັນເປັນຕົ້ນຫຍັງເດເນາະນີ້ເນາະ? ບໍ່ຮູ້. ມັນຕາຍ. ຍັງແຕ່ວ່າ ນີ້. ວ່າເພິ່ນເອົາອອກແລ້ວບໍ່? ເພິ່ນເອົາອອກແລ້ວເນາະ. ເພິ່ນເອົາອອກແລ້ວ. ໂອ້ຍ ໄປຕັ້ງໄວ້ຢູ່ເຮືອນເນາະ. ເອົາບໍ່ຕົ້ນໜຶ່ງ? ເພິ່ນຂາຍ ແຕ່ວ່າ ຕົ້ນຫຍັງເດຕົວນັ້ນເນາະ? ຕົ້ນຍາວໆ ຕົ້ນຫຍັງເດ? ບໍ່ເຄີຍເຫັນ ຕົ້ນອີ່ຫຍັງກໍບໍ່ຮູ້. ມື້ນີ້ມັນບໍ່ຢາກເຕັມປານໃດພີ່ນ້ອງ ມັນບໍ່ງາມ. ແຕ່ວ່າເພິ່ນເອົາອອກໄປເບິດເລີຍພີ່ນ້ອງ. ບ່ອນນີ້ຈະບໍ່ມີຮ້ານອາຫານພີ່ນ້ອງ ຈະບໍ່ມີບ່ອນນັ່ງກິນເຂົ້າກິນນ້ຳເດ້ ມີແຕ່ວ່າຍ່າງເບິ່ງຍ່າງຊົມແຄ່ນີ້ແຫຼະ. ອູ້ ຊ້າງນີ້ເປັນຊ້າງເກົ່າ ເພິ່ນເອົາອອກໄປເບິດແລ້ວ. ໂອ້ ໂອ້ ຜັກ ຂະໜາດເລີຍ. ນ້ອງເອົາໄປປູກໃນນີ້ຕິ? ນີ້ຜັກສະຫຼັດ. ປາດ ອໍ ເຄີຍເຫັນບໍ່ນີ້? ບໍ່. ໂຄດງາມ. ອູ້ ຕົວນັ້ນແຮງໃຫຍ່. ນີ້ຜັກສະຫຼັດກອບບໍ່? ແມ່ນບໍ່? ບໍ່ ບໍ່ຮູ້. ໂອ້ ຜັກສະຫຼັດອົບກອບເລີຍນີ້. ສະຫຼັດ ສະຫຼັດອົບກອບ. ຜັກສະຫຼັດອົບກອບ ເພິ່ນເອົາໄປກິນບໍ່ເນາະ? ໂອ້ໂຫ ດຽວເອົາໄປຂາຍບໍ່ຈັກ. ຂາຍ ຕ້ອງຂາຍແນ່ນອນ ເພາະວ່າເຂົາປູກ ປູກແລ້ວບັດນີ້ຮອດຍາມອັນນັ້ນກໍເຂົາຊິເອົາໄປຂາຍ. ຂ້ອຍຢ້ານເບິ່ງ ນີ້ ໂອ້ ໂອ້ ຄືໃຫຍ່ສຸດໆໄປເລີຍ. ເພິ່ນປູກແບບບໍ່ມີດິນເລີຍນີ້ ມີແຕ່ລະບົບນ້ຳເລີຍ. ຄືງາມອີ່ຫຼີ. ໂອ້ ລະບົບແບບນ້ຳໄຫຼເລີຍພີ່ນ້ອງເອີຍ ພຸ້ນ. ໂອ້ ໂອ້ ໄດ້ນານໜຶ່ງພໍ ຂະໜາດເນາະ. ສວຍງາມອີ່ຫຼີພີ່ນ້ອງເອີຍ ງາມແຮງ. ເບິ່ງ ຖ່າຍຮູບອອກ ເບິ່ງຕົ້ນຄວາມມັນໃຫຍ່. ພານ້ອງເພິ່ນມາເບິ່ງສວນຜັກເພື່ອເອົາໄປປູກທີ່ບ້ານ. ຖ່າຍໂລດໄດ໋ ຖ່າຍເອົາໄປປູກ ໄປເຮັດຢູ່ບ້ານ. ຖ່າຍເອົາເມືອໃຫ້ອັນນັ້ນເບິ່ງ. ເຮົາບໍ່ເຄີຍເຫັນ. ຈະເບິ່ງຕົ້ນຂອງມັນໃຫຍ່ພີ່ນ້ອງ. ໂອ້ ໃຫຍ່ແຮງເລີຍ. ວ່າສວຍງາມອີ່ຫຼີ. ໄປ ໄປເບິ່ງຕົວໃໝ່ອີກ. ໄປເບິ່ງອັນໃດທີ່ບໍ່ເຄີຍເຫັນ. ເບິ່ງຜັກກາດຕົວນີ້. ເອີ ບໍ່ແມ່ນ ຜັກກວາງຕຸ້ງ. ກວາງຕຸ້ງ. ກວາງຕຸ້ງ. ໂອ້ ໂອ້ ເປັນຊຸດເປັນຊຸດເນາະ ເພິ່ນເຮັດເນາະ. ນີ້ດຽວລຽງກັນເລີຍ ຕົວນ້ອຍ ຕົວໃຫຍ່ ຕົວນ້ອຍ ຕົວໃຫຍ່ ໃຫຍ່ ໃຫຍ່ຂຶ້ນມາເລີຍພີ້. ຈະເບິ່ງພີ່ນ້ອງ ດິນຄືຊິແທບຊິບໍ່ຢາກມີເລີຍດິນ. ບໍ່ມີດິນ ເຂົາປູກແບບເປັນນ້ຳ. ເປັນໄດ້ແນວໃດວະ? ປາດ ປາ ເດັດເອົາເມືອ ຊື້ ອີພໍ່ອີແມ່ ບໍ່ເຄີຍເຫັນ ບໍ່ເຄີຍພົບ ບໍ່ເຄີຍພໍ້. ຕົ້ນຂອງມັນໃຫຍ່ ກວາງຕຸ້ງ. ໃຫຍ່ອີ່ຫຼີເນາະ. ນີ້ຈະແມ່ນ ຄືຊິແມ່ນປູກກ່ອນ ຈະມັນໃຫຍ່ ຈະມັນໃບມັນອັນນັ້ນ. ຫຼືວ່າເພິ່ນປູກແລ້ວປູກປະຊື່ໆບໍ່ ແລ້ວມັນກໍຄື ບໍ່ແຫຼະ ເພິ່ນກໍປູກຂາຍ. ຄືແບບວ່າມັນຕາຍມັນຫຍັງ ປູກຂາຍແບບສົ່ງເຂົ້າຢູ່ໃນອັນນີ້ຕະຫຼາດ ຫຼືວ່າບໍ່ແມ່ນຕະຫຼາດ ສົ່ງອອກໄປທາງອື່ນ. ຂະໜາດເລີຍ. ມ່ວນບໍ່? ມ່ວນ ເພາະວ່າບໍ່ເຄີຍເຫັນແບບນີ້. ບໍ່ເຄີຍເຫັນແບບນີ້ ພໍ່ຊາຍກໍພາມາແບບໄກຂະໜາດນີ້ ພີ່ນ້ອງເອີຍ ເດີນທາງມາ. ບ້ານ ບ້ານທົ່ງເຊັດ. ບ້ານທົ່ງເຊັດ. ທົ່ງເຊັດ ເມືອງປາກຊ່ອງ ພີ່ນ້ອງເອີຍ. ໂອ້ ມີນົກນີ້. ໄປເລີຍ ເພື່ອຊິໝົດຕົນໝົດນີ້ ນີ້ກໍຖືວ່າຫຼາຍນາທີເຕີບເດ້. ເສຍຄ່າເຂົ້າພີ່ນ້ອງເອີຍ ແຕ່ກີ້ກໍ 10 ພັນ ດຽວນີ້ກໍ 10 ພັນ ເພິ່ນບໍ່ໄດ້ປັບຂຶ້ນ. ໂອ້ ຜັກຫຍັງນີ້? ສະຫຼັດ. ຫຶ? ສະຫຼັດຕາມເບິ່ງ. ສະຫຼັດຄືເກົ່າບໍ່? ສະຫຼັດສີຂຽວ. ໂອ້ ໂອ້ ສະຫຼັດແບບໃບນີ້ອີກ. ຫຶ? ມັນກອບເດ້ນີ້ ເບິ່ງນີ້ ເຮົາຈັບນີ້. ໂອ້ ຄືກັດກອບໆໆເລີຍພີ່ນ້ອງ ກວ້າງເລີຍພຸ້ນ. ໂອ້ ນີ້ເດ້ບ່ອນເພິ່ນປູກ. ແບບນີ້ເພິ່ນປູກເນາະ ເພິ່ນຊິເອົາຕົວນີ້ຂຶ້ນຕາມ. ແມ່ນ. ຕອນນີ້ເພິ່ນເອົາລົງພີ່ນ້ອງ ໄປ. ໂອ້ ມີດອກຕາເວັນ. ດອກຕາເວັນບໍ່ໃຫຍ່ປານໃດເນາະ. ດອກຕາເວັນ ນ້ອຍໆ ຕາເວັນພີ່ນ້ອງ ບໍ່ມີຫຍັງມາກມາຍ ມີແຕ່ພານ້ອງເພິ່ນມາຍ່າງເບິ່ງພີ່ນ້ອງເອີຍ. ນີ້ ເມືອພຸ້ນແຫຼະ ຊິແວ່ກິນເຂົ້າກິນນ້ຳ ແວ່ກິນເຂົ້າປຽກ ທາງຜູ້ໃຫຍ່ເພິ່ນຝາກເງິນມາພີ່ນ້ອງເອີຍ ວ່າກິນເຂົ້າປຽກ ແລ້ວກໍຊື້ເຂົ້າປຽກໄປໃຫ້ທາງແມ່ນ້ອງບຸດສະບາແດ່ ເພິ່ນວ່າ. ເມືອເນາະ ກິນເຂົ້າປຽກ. ເພິ່ນເດ້ ເພິ່ນເກັບບໍ່? ໂອ້ ພຸ້ນເດ້ ເພິ່ນເກັບໃສ່ຖົງ. ຊິໄປເບິ່ງເບິ່ງເພິ່ນເກັບ. ໂອ້ ເພິ່ນເກັບຄືກັນເນາະ. ເພິ່ນຈະເກັບໄປ ເກັບໃສ່ກະຖົງ. ບໍ່ມີແນວນີ້ເນາະ. ໂດຍ. ຜັກຫຍັງອັນນີ້ວະ? ມີໝົດພີ່ນ້ອງເອີຍ ຜັກເຈິງ ຕຸ້ມຫຍຸ້ມ ຕຸ້ມຫຍຸ້ມ ຈັກຜັກຫຍັງ ຜັກຫຍັງບໍ່ຈັກ. ຕຸ້ມຫຍຸ້ມ ຕຸ້ມຫຍຸ້ມ ຈົນບໍ່ຮູ້ຈັກຊື່ເລີຍນີ້ ຈະເບິ່ງ ຄວາມມັນໃຫຍ່ ໃຫຍ່ແຮງເນາະ. ນ້ອງບຸດສະບາມື້ນີ້ນີ້ເຕັມອີ່ມແລ້ວມື້ນີ້ ເຕັມອີ່ມກັບຄວາມ ໝ່ອງນີ້ມັນຊິຫຼາຍກວ່າ ໄດ້ເມືອປູກເດ້ ເນາະ ໝ່ອງນີ້ມັນຊິໃຫຍ່. ໂອ້ ເອົາຖ່າຍ ໝ່ອງນີ້ ໝ່ອງນີ້ ຖ່າຍ ມາ ຊິຖ່າຍຮູບໃຫ້ມາ ເອົາແຕ່ຮູບ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ເອົາໃໝ່ ໃໝ່ ເອົາໃໝ່ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ຂຽວທຸ່ມໝົດແລ້ວນີ້. ງາມອີ່ຫຼີພີ່ນ້ອງ ງາມ ຢ້ຽມ ງາມແຮງ ເຂົາປູກໄດ້ດີແຮງອີ່ຫຼີ. ໄປ ບົນນີ້ພະນົບຄືວ່າໃຫຍ່ອີ່ຫຼີ. ສະບາຍດີເດີ. ກ້ອງລາວສາຍບໍ່ງາມພີ່ນ້ອງ ມັນເປັນຄື ງາມຫຼືບໍ່ງາມບໍ່ຈັກເດ້ພີ່ນ້ອງ. ໄດ້ບໍ່? ໄດ້. ໂອ້ ບ່ອນນີ້ເຢັນດີ. ເຢັນຢູ່. ນ້ຳໄຫຼເລີຍເດ້ພີ່ນ້ອງ. ໂອ້ ພຸ້ນເພິ່ນເກັບ. ພຸ້ນເພິ່ນເກັບເນາະ. ແມ່ນ. ຈະມີຄົນງານນີ້ພີ່ນ້ອງເອີຍ ແລ້ວແບບໃຫຍ່ຄົບຈຳນວນແລ້ວເພິ່ນຈະເກັບພີ່ນ້ອງ ເພິ່ນຈະເກັບສົ່ງອອກ. ເກັບແລ້ວກໍປູກໃໝ່ ນີ້ ນີ້ດອກຕາເວັນໃຫຍ່ນີ້ ຕົວນີ້ໃຫຍ່. ຄືບໍ່ມີ ຄືບໍ່ມີແບບອັນນັ້ນ? ຫຶ? ຄືບໍ່ມີຕົວແບບເຮົາກິນ? ດອກຕາເວັນບໍ່? ແມ່ນ ຕົວແກ່ມັນຄືບໍ່ມີ? ກໍອັນນີ້ແຫຼະ ທີ່ລະເພິ່ນໄປເຄາະອອກເດ້. ໂອ້ ຖ້າມັນໃຫຍ່ເພິ່ນກໍຊິໄປເຄາະອອກ. ຖ່າຍເປັນວິດີໂອຕອນ ມາ ມື້ນີ້ເປັນມືກ້ອງໝົດມື້ເລີຍ. ມາ ໄດ້ແລ້ວ. ພານ້ອງເພິ່ນມາທ່ຽວ ເພາະວ່າເຮັດງານຫຼາຍກະຈັກໜ້ອຍຄິດມາກ. ໂອ້ ມີນ້ຳຕົກຕາດ. ນີ້ ນ້ຳ ນ້ຳຕົກຕາດ. ໂອ້ ເພິ່ນເຮັດເອງນີ້ນີ້. ໂອ້ໂຫ. ໂອ້ ເຢັນດີ. ງາມ. ເພິ່ນເຮັດນ້ຳຕົກພີ່ນ້ອງເອີຍ ນ້ຳຕົກຕາດ. ໄປ ເລາະໃຫ້ທົ່ວ ໃຫ້ຄຸ້ມຄ່າກັບການມາພີ່ນ້ອງເອີຍ ເພາະວ່າດົນໆເທື່ອໄດ້ອອກມາທ່ຽວ. ໄອເດຍເຂົາປູກແບບໃດຄືງາມດີຄັກ. ໂອ້ ທາງນີ້ກໍມີ. ຕົວນີ້ກົກຫຍັງ? ຕົວນີ້ໜໍ່ໄມ້ຝຣັ່ງ. ໂອ້ຍ ເອົາໄປຕົ້ມເນາະ. ໜໍ່ໄມ້ຝຣັ່ງ ແບບນີ້ກົກມັນເນາະ. ໂອ້ຍ ເພິ່ນໃຫ້ເຂົ້າບໍ່? ຄືເຂົ້າຢູ່ດອກ ເພິ່ນເປີດເລີຍ. ໝາກຫຍັງນີ້? ໝາກເລັ່ນ. ໂອ້ ໝາກເລັ່ນກໍຄືວ່າເປັນພວກບັກໃຫຍ່ ບັກໃຫຍ່ເນາະ ນ້ອງເນາະ. ຂະໜາດເລີຍ. ໂອ້ ນີ້ເບິ່ງໝາກເລັ່ນ ບໍ່ທັນສຸກເນາະ. ບໍ່ທັນສຸກ. ອຸ້ຍ ບໍ່ທັນໄດ້ສຸກປານໃດເນາະ. ທຳສຸກ ສະອອນ ໂອ້ ດີ ງາມໂລດສີມັນ. ເບິ່ງເພິ່ນປູກຄືແນວໃດມັນກໍເປັນ ບໍ່ໄດ້ມີດິນມີດອນຫຍັງຕິພີ່ນ້ອງ. ດິນຊ່ຳນີ້ເພິ່ນປູກ. ເບິ່ງໝາກເລັ່ນບໍ່. ພີ່ນ້ອງເອີຍ ງາມແຮງ. ຖ່າຍຮູບ ຈັກໜ້ອຍມັນຊິຂຶ້ນຈ້ຳພຸ້ນເດ້ພີ່ນ້ອງເອີຍ ແບບວ່າຈ້ຳເທິງພຸ້ນເລີຍ. ໃຫ້ເຫັນໝາກເລັ່ນເດີ. ເຫັນກໍຕ້ອງໄດ້ນັ່ງແລ້ວເນາະ. ອັນນີ້ ໜຶ່ງ ສອງ ສາມ. ໄດ້ເອົາ ໜຶ່ງ ໜຶ່ງ ສອງ ເປັນທີ່ຮຽບຮ້ອຍບັດນີ້. ໄປຫາເຕີມພະລັງກ່ອນ ມາທ່ຽວແລ້ວກະ ກອງທັບຕ້ອງເດີນດ້ວຍທ້ອງ. ເພາະວ່າຢູ່ນີ້ເພິ່ນບໍ່ມີເດ້ມື້ ເພິ່ນບໍ່ມີໂຮງອາຫານ. ບອກກໍຊິວ່າພານ້ອງໄປນັ່ງແຫຼະ ແຕ່ອອກໄປນອກພຸ້ນແຫຼະ ໄປນັ່ງຢູ່ນອກພຸ້ນ ພີ່ນ້ອງເອີຍ. ໄປ ອອກເດີນທາງ. ໂອ້ ພະນົບ ພະນົບມື ມືນົບ ມືນົບ. ມາທ່ຽວສວນຜັກ ມາເບິ່ງ ນ້ອງເພິ່ນບໍ່ເຄີຍເຫັນ ແຕ່ບ່າວຊາຍເຄີຍເຫັນແລ້ວພີ່ນ້ອງເອີຍ. ມາເບິ່ງ ພານ້ອງເພິ່ນມາ ມາເປີດຫູເປີດຕາ ເພາະວ່າເພິ່ນບໍ່ເຄີຍມາເດ້ ໄກປານນີ້ ບໍ່ເຄີຍມາໄກປານນີ້. ບ່ອນນີ້ຈະເຢັນ ບ່ອນຜາມຶງເຢັນ ເຢັນແບບເຢັນສະບາຍເລີຍນະ ເຢັນສະບາຍ. ແຕ່ວ່າຈົບຄລິບນີ້ເລີຍບໍ່ນ້ອງ? ບ່ອນນີ້ ບ່ອນຝາມືນີ້ ຈິງໆ ໂອເຄພີ່ນ້ອງເອີຍ ເພາະວ່າມັນກະໃຊ້ເວລາດົນແລ້ວ ພີ່ນ້ອງ ກະຊິຈົບຄລິບໄປກ່ອນພີ່ນ້ອງເອີຍ. ມາທ່ຽວ ພານ້ອງເພິ່ນມາທ່ຽວມື້ນີ້ ຄືມືດທາງ ທາງນີ້ ຢ້ຽມ ຈັ່ງໃດຄວາມຮູ້ສຶກ? ດີໃຈ ດີໃຈ ດີໃຈແບບໃດ? ດີໃຈທີ່ໄດ້ມາເປີດຫູເປີດຕາ ໄດ້ມາເບິ່ງມາເຫັນ ແລ້ວເຂົາປູກ ເຮົາບໍ່ເຄີຍເຫັນ. ດີໃຈພີ່ນ້ອງເອີຍ. ຈັ່ງໃດກໍຝາກຕິດຕາມຄູ່ເຮົາແດ່ເດີພີ່ນ້ອງເດີ. ກະບໍ່ມີຫຍັງພີ່ນ້ອງເອີຍ ມື້ນີ້ກະຊິພານ້ອງເພິ່ນໄປທ່ຽວ ມື້ນີ້ເປັນມື້ດຽວນີ້ເລີຍເດ້ ໝົດມື້ມື້ນີ້. ຕອນແລງກໍ ຄລິບນີ້ຊິໄຮ້ສາລະໜ້ອຍໜຶ່ງ ບໍ່ໄດ້ເຮັດງານເດ້ພີ່ນ້ອງເອີຍ ໄຮ້ສາລະແດ່. ເອົ້າ ພີ່ນ້ອງເອີຍ ກໍຊິຈົບຄລິບໄປເທົ່ານີ້ກ່ອນ ພີ່ນ້ອງ ກໍຂໍອວຍພອນໃຫ້ພໍ່ແມ່ FC ເບິດສູ່ຜູ້ສູ່ຄົນ ຈົ່ງມີຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ເລີ່ມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເດີ ໝົດສູ່ຜູ້ສູ່ຄົນ. ພີ່ນ້ອງ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີເດີ ພີ່ນ້ອງ ບາຍບາຍ.